ຜົວມີໄວ້ເຮັດຫຍັງ? ສາມສິ່ງທີ່ເຈົ້າຕ້ອງຕື່ນ ແລ້ວຕ້ອງຖາມຕົວເອງ, ຖ້າຫາກວ່າເຈົ້າມີແລ້ວ, ແລ້ວຕອນນີ້ຊີວິດເຈົ້າຄືກັນກັບການຕົກນະຮົກທັງເປັນ. ໜຶ່ງ, ຜົວມີໄວ້ເປັນຜູ້ຄິດ, ບໍ່ແມ່ນມີໄວ້ໃຫ້ເຈົ້າຄິດຫຼາຍຈົນເປັນບ້າຢູ່ຝ່າຍດຽວ. ຖ້າເຈົ້າຍັງຕ້ອງມານັ່ງຖ້າເສດເວລາຈາກຂໍ້ຄວາມທີ່ເຂົາເຈົ້າບໍ່ຢາກຕອບ, ນັ້ນບໍ່ແມ່ນຜົວ, ນັ້ນຄືຄົນແປກໜ້າ. ສອງ, ຜົວມີໄວ້ເປັນກຳລັງໃຈ, ບໍ່ແມ່ນມີໄວ້ເປັນຕົວທຳລາຍຄວາມຮູ້ສຶກ. ຖ້າຄວາມເສຍໃຈຂອງເຈົ້າມັນຫາກເປັນເລື່ອງງີ້ເຫງົາໃນສາຍຕາຂອງຜົວ, ກໍຢ່າໄດ້ເອົາຫົວໃຈທີ່ມີຄ່າໄປວາງໄວ້ໃຫ້ກັບຄົນທີ່ບໍ່ມີຫົວໃຈມາຢຽບຢ່ຳ. ສາມ, ຜົວມີໄວ້ຮ່ວມທຸກຮ່ວມສຸກ, ບໍ່ແມ່ນປະໃຫ້ເຈົ້າທຸກຢູ່ຈົນຕາຍ, ໃນຂະນະທີ່ເຂົາເຈົ້າເອົາເງິນ, ເອົາເວລາໄປໃຫ້ຄວາມສຸກກັບຄົນອື່ນ. ຟັງເດີ້, ຜົວບໍ່ໄດ້ມີໄວ້ໃຫ້ເຮົາຫຼຸດຄຸນຄ່າໃນຕົວເອງ ໄປເປັນຂອງຕາຍທີ່ເຂົາເຈົ້າຈະຍ່າງຂ້າມຫົວເຮົາຍາມໃດກໍໄດ້. ຖ້າຢູ່ແລ້ວຊີວິດມັນແຍ່ລົງ, ກໍພຽງແຕ່ຖິ້ມ, ບໍ່ຕ້ອງໄປເສຍດາຍ. ເຖິງວ່າເຮົາຈະຮັກເຂົາເຈົ້າຫຼາຍພຽງໃດກໍຕາມ, ແຕ່ຖ້າຫາກວ່າເຮົາຢູ່ແລ້ວມັນເຈັບ, ການທີ່ເຮົາຖອຍອອກມາຮັກຕົວເອງ, ມັນຄືຄຳຕອບທີ່ດີທີ່ສຸດແລ້ວ. ເພາະຜູ້ຍິງທີ່ມີຄ່າ, ເຂົາເຈົ້າຈະບໍ່ຍອມເສຍເວລາໃຫ້ກັບຜົວທີ່ເຫັນເຂົາເຈົ້າເປັນພຽງແຕ່ຕົວເລືອກ. ຈື່ເອົາໄວ້ເດີ້, ຊີວິດຂອງເຈົ້າມັນແພງກວ່ານັ້ນ. ຢ່າເອົາຊີວິດຂອງເຈົ້າໄປຖິ້ມໄວ້ກັບຄົນທີ່ບໍ່ຮູ້ຈັກພໍ.